ປະຖົມມະການ ບົດທີ 3. ມະນຸດບໍ່ເຊື່ອຟັງພະເຈົ້າ. ງູເປັນສັດທີ່ສະຫຼາດກວ່າສັດທັງປວງທີ່ພະເຈົ້າຢາເວໄດ້ສ້າງຂຶ້ນມາ. ມັນຖາມຜູ້ຍິງວ່າ, ແມ່ນແທ້ບໍ່ທີ່ພະເຈົ້າຫ້າມເຈົ້າບໍ່ໃຫ້ກິນໝາກໄມ້ໃດໆໃນສວນນີ້? ຜູ້ຍິງຈຶ່ງຕອບງູວ່າ, ໝາກໄມ້ທຸກຕົ້ນຢູ່ໃນສວນນີ້ພວກເຮົາກິນໄດ້ໝົດ, ເວັ້ນໄວ້ແຕ່ໝາກໄມ້ໃນຕົ້ນທີ່ຢູ່ກາງສວນ. ພະເຈົ້າບອກພວກເຮົາບໍ່ໃຫ້ກິນ ຫຼື ແມ້ແຕ່ແຕະຕ້ອງມັນເປັນເດັດຂາດ. ຖ້າພວກເຮົາຄືນກິນເມື່ອໃດ, ພວກເຮົາກໍຈະຕາຍເມື່ອນັ້ນ. ແຕ່ງູໄດ້ກ່າວຕໍ່ຜູ້ຍິງວ່າ, ບໍ່ເປັນຄວາມຈິງດອກ, ເຈົ້າຈະບໍ່ຕາຍ. ພະເຈົ້າກ່າວເຊັ່ນນັ້ນເພາະພະອົງຮູ້ວ່າ ຖ້າເຈົ້າກິນໝາກໄມ້ນັ້ນເມື່ອໃດ, ເຈົ້າກໍຈະເປັນເໝືອນພະເຈົ້າເມື່ອນັ້ນ, ແລ້ວເຈົ້າກໍຈະຮູ້ຈັກຄວາມດີ ແລະ ຮູ້ຈັກຄວາມຊົ່ວ. ຜູ້ຍິງເຫັນວ່າຕົ້ນໄມ້ນັ້ນຊ່າງງາມແທ້ ແລະ ໝາກໄມ້ກໍເປັນຕາຢາກກິນອີ່ຫຼີ, ທັງຄິດວ່າ ຖ້າຕົນສະຫຼາດຂຶ້ນອີກກໍຄົງດີຫຼາຍ. ດັ່ງນັ້ນນາງຈຶ່ງປິດເອົາໝາກໄມ້ມາກິນ ແລ້ວກໍຍື່ນໃຫ້ຜົວຂອງຕົນກິນນຳດ້ວຍ. ລາວກໍໄດ້ກິນ. ຫຼັງຈາກກິນໝາກໄມ້ແລ້ວ, ພວກເຂົາກໍມີຄວາມເຂົ້າໃຈໃນທັນໃດ ແລະ ທັງຮູ້ວ່າພວກຕົນປະເປືອຍຢູ່. ດັ່ງນັ້ນ ພວກເຂົາຈຶ່ງພາກັນເອົາໃບໄມ້ມາຫຍິບເຂົ້າກັນ ເພື່ອປົກປິດຮ່າງກາຍຂອງຕົນເອງໄວ້. ໃນແລງວັນນັ້ນ, ພວກເຂົາໄດ້ຍິນສຽງຍ່າງຂອງພະເຈົ້າຢາເວ, ພະເຈົ້າຢູ່ໃນສວນ, ແລະ ຊາຍຄົນນັ້ນກັບເມຍຂອງຕົນໄດ້ພາກັນໄປຫຼົບລີ້ຊ່ອນຕົວໃຫ້ພົ້ນຈາກພະເຈົ້າຢາເວ, ພະເຈົ້າຢູ່ໃນທ່າມກາງຕົ້ນໄມ້ທັງຫຼາຍ. ແຕ່ພະເຈົ້າຢາເວໄດ້ເອີ້ນຫາຊາຍຜູ້ນັ້ນວ່າ, ເຈົ້າຢູ່ໃສ? ລາວຕອບວ່າ, ຂ້ານ້ອຍໄດ້ຍິນສຽງຂອງພະອົງຢູ່ໃນສວນ, ຂ້ານ້ອຍຢ້ານຫຼາຍຈຶ່ງຫຼົບລີ້ຊ່ອນຕົວຢູ່, ເພາະຂ້ານ້ອຍປະເປືອຍຢູ່. ພະອົງຖາມວ່າ, ໃຜບອກວ່າເຈົ້າປະເປືອຍຢູ່? ບໍ່ແມ່ນເຈົ້າກິນໝາກໄມ້ທີ່ເຮົາໄດ້ຫ້າມເຈົ້າບໍ່ໃຫ້ກິນນັ້ນບໍ? ຜູ້ຊາຍຕອບວ່າ, ຜູ້ຍິງທີ່ພະອົງມອບໃຫ້ຂ້ານ້ອຍນັ້ນຍື່ນໝາກໄມ້ໃຫ້ຂ້ານ້ອຍກິນ, ແລະ ຂ້ານ້ອຍກໍໄດ້ກິນ. ພະເຈົ້າຢາເວພະເຈົ້າຖາມຍິງນັ້ນວ່າ, ເປັນຫຍັງເຈົ້າຈຶ່ງເຮັດແນວນັ້ນ? ນາງຕອບວ່າ, ງູໄດ້ຫຼໍ່ລວງຂ້ານ້ອຍໃຫ້ກິນ. ພະເຈົ້າລົງໂທດມະນຸດ. ແລ້ວພະເຈົ້າຢາເວພະເຈົ້າກໍໄດ້ກ່າວແກ່ງູນັ້ນວ່າ, ດ້ວຍວ່າມຶງໄດ້ເຮັດສິ່ງນີ້, ມຶງຈຶ່ງຖືກສາບແຊ່ງ ໃນຈຳພວກສັດແຫ່ງໂລກນີ້ທັງໝົດ. ແຕ່ນີ້ຕໍ່ໄປມຶງຈະເລືອດ້ວຍທ້ອງຂອງມຶງ ແລະ ຈະໄດ້ກິນຂີ້ຝຸ່ນດິນເປັນອາຫານໄປເລື້ອຍໆ. ກູຈະໃຫ້ມຶງກັບຍິງນັ້ນກຽດຊັງກັນ, ເຊື້ອສາຍຂອງມຶງ ແລະ ເຊື້ອສາຍຂອງຍິງຈະເປັນສັດຕູກັນ. ເຊື້ອສາຍຂອງຍິງນັ້ນຈະຢຽບຫົວມຶງໃຫ້ແຕກບຸນ ແລະ ມຶງກໍຈະກັດສົ້ນນ່ອງເຂົາໃຫ້ບວມຊ້ຳ. ແລ້ວພະອົງກໍກ່າວກັບຍິງນັ້ນວ່າ, ເຮົາຈະເພີ່ມຄວາມລຳບາກເມື່ອເຈົ້າຖືພາ. ເຈົ້າຈະຕ້ອງເບັ່ງລູກອອກມາຢ່າງເຈັບປວດເຫຼືອລົ້ນ. ເຖິງປານນັ້ນເຈົ້າກໍບໍ່ພົ້ນທີ່ຢາກໄດ້ຜົວ, ແລະ ຜົວຂອງເຈົ້ານັ້ນຈະກາຍເປັນນາຍເໜືອເຈົ້າ. ແລ້ວພະອົງກໍໄດ້ກ່າວກັບຊາຍນັ້ນວ່າ, ເພາະເຈົ້າໄດ້ຍິນຍອມຟັງຄວາມເມຍ, ເຈົ້າຈຶ່ງກິນໝາກໄມ້ທີ່ເຮົາຫ້າມບໍ່ໃຫ້ກິນນັ້ນ. ແຜ່ນດິນຈະຖືກສາບແຊ່ງເພາະສິ່ງທີ່ເຈົ້າໄດ້ເຮັດມາ. ຊົ່ວຊີວິດຂອງເຈົ້າຈະເຮັດວຽກໜັກເພື່ອຫາລ້ຽງທ້ອງ. ແຜ່ນດິນຈະເກີດຫຍ້າ ແລະ ຈະມີໜາມເຕັມທົ່ວໄປ. ແລະ ຕົວເຈົ້າຈະໄດ້ກິນພືດໃນປ່າເປັນອາຫານ. ເຈົ້າຈະເຮັດວຽກໜັກຈົນເຫື່ອໄຫຼໄຄຍ້ອຍອອກມາ, ເພື່ອຈະເຮັດໃຫ້ດິນເກີດຜົນພຽງພໍລ້ຽງຊີວິດເຈົ້າ, ຈົນກວ່າເຈົ້າຄືນໄປສູ່ດິນທີ່ເຈົ້າຖືກສ້າງຂຶ້ນມາ. ເຈົ້າຖືກສ້າງມາແຕ່ດິນ, ເຈົ້າຈະຄືນໄປເປັນດິນອີກ. ອາດາມໃສ່ຊື່ໃຫ້ເມຍຂອງຕົນວ່າເອວາ, ເພາະນາງເປັນແມ່ຂອງມະນຸດທັງປວງ. ຕໍ່ມາພະເຈົ້າຢາເວພະເຈົ້າໄດ້ໃຫ້ເສື້ອທີ່ເຮັດດ້ວຍໜັງສັດແກ່ອາດາມ ແລະ ເມຍຂອງລາວນຸ່ງ. ອາດາມ ແລະ ເອວາຖືກໄລ່ອອກຈາກສວນ. ແລ້ວພະເຈົ້າຢາເວພະເຈົ້າກໍກ່າວວ່າ, ບັດນີ້ມະນຸດໄດ້ກາຍເປັນເໝືອນຜູ້ໜຶ່ງຢູ່ໃນພວກເຮົາ ແລະ ທັງຮູ້ຈັກຄວາມດີ ແລະ ຮູ້ຈັກຄວາມຊົ່ວ. ເຮົາຈະບໍ່ອະນຸຍາດໃຫ້ພວກເຂົາຍື່ນມືໄປປິດເອົາໝາກໄມ້ຈາກຕົ້ນທີ່ໃຫ້ຊີວິດມາກິນ ແລະ ມີຊີວິດນິລັນດອນ. ສະນັ້ນພະເຈົ້າຢາເວພະເຈົ້າຈຶ່ງຂັບໄລ່ພວກເຂົາໃຫ້ອອກໄປຈາກສວນເອເດນ ແລະ ໃຫ້ຂຸດດິນຟັນໄມ້ໃນບ່ອນທີ່ພວກເຂົາໄດ້ຖືກສ້າງຂຶ້ນມາ. ເມື່ອພະເຈົ້າຂັບໄລ່ມະນຸດອອກຈາກສວນແລ້ວ, ພະອົງກໍເອົາເທວະດາເຄຣູບມາເຝົ້າສວນຢູ່ທາງທິດຕາເວັນອອກ ແລະ ມີດາບທີ່ລຸກເປັນແສງໄຟແກວ່ງໄປມາທົ່ວທຸກທິດ ເພື່ອປ້ອງກັນບໍ່ໃຫ້ເຂົ້າໄປໃກ້ຕົ້ນໄມ້ແຫ່ງຊີວິດນັ້ນ.